ະບາຍດີພີ່ນ້ອງ. ປາດໂທ້ ຝົນຕົກແຮງຂະໜາດເລີຍພີ່ນ້ອງ. ລອບທີສອງເດ້ນີ້ ລອບທີໜຶ່ງກໍຕົກລິນເບິດມື້ເບິດເວັນ. ມາບັດນີ້ລອບທີສອງພີ່ນ້ອງ. ສະບາຍດີ FC ທຸກຄົນເດີ. ມື້ນີ້ອາກາດດີພີ່ນ້ອງ. ລົມຝົນແຮງ. ເຫັນແຕ່ຊອກກ້ວຍ. ງົວກໍຊິຂຶ້ນຮອດເຮືອນ. ປາດໂທ້. ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນເດີ ພີ່ນ້ອງເອີຍ. ທາງນີ້ກະງົວກະຍັງບໍ່ທັນໄດ້ອອກແຕ່ຄອກເລີຍພີ່ນ້ອງ. ຕອນນີ້ກະຍັງເຊົ້າຢູ່ເນາະ 7 ໂມງເຊົ້າພີ່ນ້ອງ. ເພິ່ນກະຕົກແຕ່ມື້ຄືນນີ້ພຸ້ນແຫຼະ ຕົກຢຸດຕົກຢຸດຢູ່. ໂອ້ຍ ຝົນຟ້າ ປຽກເບິດລະເຮືອນ ເຮືອນກະຮົ່ວປຽກເບິດພີ່ນ້ອງ. ເຮືອນກະຮົ່ວນີ້ ປຽກເບິດລະນີ້. ໂອ້ຍ ເຮືອນເຊົ່າມາຊາກະປຽກເບິດ. ອັນນີ້ເປັນບ່ອນນອນປ້າ ເປັນບ່ອນນອນປ້າ. ຝົນມາແຕ່ມື້ຄືນນີ້ພາກັນຮຸບ ໂອ້ ຍັງຂຽນ ຍັງຊິຂຽນເອິກຢູ່. ນ້ຳເຕັມຝາຍພີ່ນ້ອງ. ຝົນກະບັດຄ່ອຍບັດມາ ບັດມາບັດຄ່ອຍ ຝົນກະພີ່ນ້ອງເອີຍ. ມື້ຄືນນີ້ຟ້າແມບເຫຼື້ອມຫຶມຫ້ຳຫຶມຫ້ຳເບິດຄືນ. ນີ້ແຫຼະບ້ານເຮົາ ຝົນຕົກແຮງບໍ່ມີບ່ອນຢູ່. ເມື່ອກ່ອນຂອງເຂົາເຊົ່າມາຊາແຮງເປັນຕາລຸໂຕນພີ່ນ້ອງ. ຝົນຕົກແລ້ວກະແທບຊິບໍ່ໄດ້ນອນທັງຄືນເລີຍ ເພາະວ່າມັນປຽກເບິດເລີຍ. ປຽກຈາກຫຼັງຄາແລ້ວ ແລ້ວກະປຽກຈາກຝົນຟ້າ. ຜ້າຫົ່ມຜ້າແພບ່ອນນອນກະປຽກ ແລ້ວກະໄດ້ນັ່ງຢູ່ສອດແຈ້ງ ບໍ່ໄດ້ນອນ. ອັນນີ້ເພິ່ນຍັງວ່າໄດ້ຫຼັງຄາໃໝ່ແລ້ວ ແລ້ວກະຫັ້ນຝາດັງເລີຍ ໄດ້ຫຼັງຄາໃໝ່ແຫຼະ ເທົ່າແຕ່ຍັງບໍ່ໄດ້ຝາອ້ອມເຮືອນເນາະ ມັນກະເລີຍປຽກໆແບບນີ້. ລຳບາກເດ້ພີ່ນ້ອງ ຢູ່ບ້ານນອກກໍບໍ່ແມ່ນວ່າຊິສະໜຸກສຸກສະບາຍ. ບາງຄົນກໍວ່າຢູ່ບ້ານນອກກໍສະບາຍ ຄັນມີເງິນກໍສະບາຍເນາະ ບໍ່ມີເງິນນີ້ແຫຼະມັນຍາກ ຢາກເຮັດຫຍັງກໍລຳບາກ ຂະໜາດບ່ອນຢູ່ບ່ອນເຊົາກໍຍັງລີ້ຢູ່ ຊົນຢູ່. ຄືຊີ້ແຫຼະ ຍາມຝົນມາແລ້ວກໍຮອດຊິບໍ່ມີບ່ອນຢູ່ ເຮືອນຕົວເອງຄືກັນແຫຼະ ມັນພະເບິດ ເພາະວ່າໄດ້ນອນແຕ່ທາງນອກ ຢູ່ໃນເຮືອນມັນກະຮົ່ວຄືກັນ ຫຼັງຄາມັນຮົ່ວ ມັນກະເລີຍຫາບ່ອນນອນກະຍາກ. ແນ່ ຄ່ອຍໆລົງແຫຼະ ຊິເອື້ອນແຫຼະເນາະ ຈັກໜ້ອຍກະມາອີກ ເພາະວ່າເທິງຟ້າມັນມືດຄຶ້ມຢູ່. ມາຊາ ໂອ້ຍ ບາດັງ ຝົນຈະເອື້ອນລະ ໄປນະ ເຮົາກໍຊິມານີ້ ໄປຫຼືບໍ່ໄປ? ຄົນເຮືອນບຸ ຜູ້ຕາດັງພີ່ນ້ອງເອີຍ. ຫຶມຫ້ຳ ຫຶມຫ້ຳຢູ່ ຕົກບໍ່ໄດ້ຕົກລ້າໆ ຕົກ ຄົນໜາວ.